ານຜູ້ຊົມທີ່ເຄົາລົບ, ຂ່າວພາກຄ່ຳທຳອິດນີ້ ພາທ່ານຜູ້ຊົມໄປຕິດຕາມຮັບຊົມຂ່າວ, ໄປເລີ່ມທີ່ຂ່າວທີ່ກຳລັງໃຫ້ຄວາມສົນໃຈຈາກສັງຄົມໃນປັດຈຸບັນນີ້ ກັບການຕິດຕາມເບິ່ງກ່ຽວກັບການເຄື່ອນໄຫວຂອງປະຊາຊົນຈຳນວນເຈັດຄົນ ທີ່ຕິດຢູ່ໃນຖ້ຳຜາຫີນ ເມືອງໂລ່ງແຈ້ງ ແຂວງໄຊສົມບູນ. ທາງຄະນະກຳມະການປົກຄອງແຂວງ ແລະ ຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ໄດ້ລົງຊີ້ນຳຢ່າງໃກ້ຊິດໂດຍກົງຢູ່ພາກສະໜາມ, ໂດຍໄດ້ມີການສົມທົບກັບຄະນະນຳຂອງເມືອງ, ປຸກລະດົມພາກສ່ວນທີ່ກ່ຽວຂ້ອງຢູ່ໃນສັງຄົມ ເຂົ້າໃຫ້ການຊ່ວຍເຫຼືອໃນທັນທີ, ໂດຍໄດ້ນຳໃຊ້ຈັກສູບນ້ຳລະບາຍນ້ຳອອກຈາກຖ້ຳ, ພ້ອມທັງໄດ້ຮັບການຊ່ວຍເຫຼືອຈາກການຈັດຕັ້ງທາງສັງຄົມຫຼາຍພາກສ່ວນ. ຈົນລ່າສຸດ, ທ່ານຜູ້ຊົມ, ໃນວັນທີ 25 ພຶດສະພາ 2026 ນີ້, ທີມກູ້ໄພທັງພາຍໃນ ແລະ ຕ່າງປະເທດ ກໍໄດ້ສືບຕໍ່ຊ່ວຍເຫຼືອຕາມແຜນການ ແລະ ດູດນ້ຳອອກຈາກຖ້ຳ, ແຕ່ການຊ່ວຍເຫຼືອນັ້ນຍັງບໍ່ທັນມີຄວາມຄືບໜ້າ, ຍັງບໍ່ທັນພົບປະຊາຊົນເທື່ອ, ເນື່ອງຈາກວ່າການຊ່ວຍເຫຼືອພົບບັນຫາຫຼາຍຢ່າງ, ເປັນຕົ້ນແມ່ນເສັ້ນທາງເຂົ້າໄປຫາຈຸດໝາຍທີ່ຄາດວ່າຈະມີທັງເຈັດຄົນຢູ່ໃນທີ່ນັ້ນ ຖືວ່າຍັງມີຄວາມຫຍຸ້ງຍາກ ແລະ ປັດຈຸບັນນີ້ການຈັດຕັ້ງພາກລັດທຸກຂັ້ນ ພ້ອມດ້ວຍໜ່ວຍງານກູ້ໄພຂອງລາວ ແລະ ໄທ ຕະຫຼອດຮອດພາກສ່ວນທີ່ກ່ຽວຂ້ອງ ຍັງຄົງສືບຕໍ່ເລັ່ງໃຫ້ການຊ່ວຍເຫຼືອຢ່າງຕໍ່ເນື່ອງ, ແຕ່ການປະຕິບັດໜ້າທີ່ວຽກງານຕົວຈິງແມ່ນພົບກັບອຸປະສັກຫຼາຍ, ຍ້ອນວ່າເປັນຖ້ຳທຳມະຊາດ, ທາງເຂົ້າລະອິດລະອ້ຽວ ແລະ ກໍມີຫີນໜາມໜໍ່, ພ້ອມທັງສະພາບຝົນຕົກຢ່າງຕໍ່ເນື່ອງຕະຫຼອດມື້, ເຮັດໃຫ້ລະດັບນ້ຳໃນຖ້ຳນີ້ເພີ່ມສູງຂຶ້ນ ແລະ ການເຮັດວຽກຕ້ອງແຂ່ງຂັນກັບເວລາອີກດ້ວຍ. ຕໍ່ກັບເຫດການດັ່ງກ່າວນີ້ ຖືວ່າບໍ່ໄດ້ເກີດຈາກແຮງຈູງໃຈຈາກພາກທຸລະກິດ, ແຕ່ເກີດຈາກການຊິນເຄີຍໃນການທຳມາຫາກິນຕາມແບບທຳມະຊາດ, ແບບດັ້ງເດີມຂອງປະຊາຊົນມາແຕ່ດົນນານແລ້ວ, ຈຶ່ງຂໍຮຽກຮ້ອງໃຫ້ສັງຄົມຈົ່ງຮັບຮູ້ ແລະ ເຂົ້າໃຈເຖິງຕົ້ນປາຍສາເຫດທີ່ເກີດຂຶ້ນຕໍ່ກັບເຫດການໃນຄັ້ງນີ້ດ້ວຍ. ແລະ ພ້ອມດຽວກັນນັ້ນກໍຕ້ອງຂໍສະແດງຄວາມຊົມເຊີຍ ແລະ ເປັນກຳລັງໃຈໃຫ້ແກ່ທຸກພາກສ່ວນທີ່ໄດ້ເຂົ້າໃຫ້ການຊ່ວຍເຫຼືອປະຊາຊົນທັງເຈັດຄົນທີ່ຕົກຄ້າງຢູ່ໃນຖ້ຳຜາຫີນດັ່ງກ່າວນັ້ນ ແລະ ກໍຂໍໃຫ້ທຸກຄົນປອດໄພ. ສ່ວນວ່າຄວາມຄືບໜ້າຂອງຂ່າວດັ່ງກ່າວນີ້ ທາງທີມຂ່າວໂທລະພາບແຫ່ງຊາດລາວຂອງພວກເຮົາຈະເກາະຕິດ ແລະ ນຳສະເໜີໃຫ້ບັນດາທ່ານໄດ້ຮັບຊາບຕື່ມອີກ. ເຈົ້າ, ກໍຖືວ່າຕ້ອງຂໍເປັນກຳລັງໃຈໃຫ້ກັບທຸກພາກສ່ວນທີ່ວ່າ ເຈົ້າ ໄດ້ໄປເຂົ້າສູ່ ມີສ່ວນຮ່ວມໃນການໄປຊ່ວຍເຫຼືອກັບພາກສ່ວນດັ່ງກ່າວເນາະ.